ອາຈານນະມີແຕ່ເອີ້ນສະພານບຸນຫາທຶນຫາຮອນມາໃຫ້ເຮັດຊື່ໆ. ແມ່ນແລ້ວ ແລ້ວກໍແນະນຳແນວທາງອັນນີ້ເນາະ. ແມ່ນ ເພາະວ່າບ້ານເກີດເມືອງນອນອາຈານແຫຼະ ອາຈານບໍ່ລືມເລີຍ ຄິດຮຽນສ້າງສາມຫຍັງ ເຮົາໄປ ເຮົາໄປຮຽນໄດ້ເລີຍ ຄົ້ນຄວ້າມາສ້າງບ້ານເອງ. ໂດຍ ໂດຍ. ຄວາມໝາຍຫັ້ນນະ ອັນນັ້ນຊັ້ນນະ. ໂດຍ. ເຂົ້າໃຈແນວນັ້ນ. ຄືອັນນີ້ກໍອາຈານມາແນະນຳ ອາຈານກໍມາ ຄືເຄື່ອງກິນເຄື່ອງຢາກກໍຖາມລາວ ຂ້ອຍກໍມາຍື່ນມາຫຍັງໃຫ້ ມີຫຍັງກໍຖາມເພິ່ນ ຂ້ອຍກໍບໍ່ ໂຕເທົ່ານີ້ໂຕເດ້. ໂດຍ. ລາຄາເທົ່ານັ້ນເທົ່ານັ້ນເດ້. ຖ້າວ່າມັນ ອັນນີ້ເປັນແມັດແມ່ນບໍ່? ແມ່ນ. ຖ້າວ່າມັນບໍ່ພໍຈັກໜ້ອຍ ເຮົາກໍຕື່ມໃຫ້ໄດ້ ຢາກບໍ່ຢາກເອົາ. ຖ້າວ່າບໍ່ມີເນາະ ໝົດຊາວບ້ານນີ້ກໍບໍ່ມີ ຂ້ອຍຍັງຢາກພາເຮັດໝົດຊາວບ້ານ ຂ້ອຍຍັງຊິປຸກລະດົມເຮັດໃຫ້ເພິ່ນຢູ່ນະ ແຕ່ວ່າອາຈານຄາໂຮງຮຽນ. ເຮົາກໍຍັງຄາວຽກຕົວນັ້ນຢູ່ເນາະ. ແມ່ນ. ອະໄລມັນບໍ່ຄັກບໍ່ແນ່ເດ້ຊະ. ບໍ່ເປັນຫຍັງ. ອາຈານເຮົາເບິ່ງນຳກັນ. ເສົາ. ຖືວ່າເອີ້ນຫາອາຈານໄດ້. ແມ່ນ. ອະໄລທີ່ວ່າ ຕົວນີ້ນັ້ນນີ້. ມັນບໍ່ໄດ້ກ່ຽວກັນ ຕົວນີ້ນະ ມັນບໍ່ໄດ້ກ່ຽວ ເພາະວ່າອາຈານຮັບຜິດຊອບຢູ່ແລ້ວ. ໂອ້ ຢາກບໍ່ຢາກອາຈານຮັບຜິດຊອບແລ້ວ ເພາະວ່າ ແຕ່ວ່າລູກສິດອາຈານເປັນຜູ້ເຮັດ ແຕ່ວ່າອາຈານກໍຊິແນະນຳຕົວໃດກໍຄັກ ຊ່ວຍເອົາມາປ່ຽນໃຫ້ເພິ່ນເດີ. ຕົວໃດປ່ຽນກໍປ່ຽນເນາະ. ແມ່ນ. ແນະນຳ. ລູກສິດອາຈານມາໄປເຮັດຢູ່ໂຮງຮຽນເນາະ. ເດີ ຕອນ ອັນນີ້ກໍຄືຊິເວົ້າ ອັນນີ້ກໍຄືຊິເວົ້າອັນຕໍ່ໜ້າອາຈານເລີຍແຫຼະພີ່ນ້ອງເນາະ ແບບວ່າຕອນທີ່ວ່າເອົາມາຊີວິດຈິງໆ ຄືເຮົາກໍມີຄວາມໃນໃຈຢູ່ ແຕ່ວ່າເຮົາບໍ່ກ້າເວົ້າ ເຮົາບໍ່ກ້າຕິຊີ້ນະ. ບໍ່ເປັນຫຍັງ. ເອົາ ເຮົາກໍເກງໃຈຊີ້ນະ. ບໍ່ເກງ ເພາະວ່າອາຈານທຸກດ້ານນະ ອາຈານຈະໃຫ້ມັນຖືກຕ້ອງແຫຼະ. ໜຶ່ງມາຄືອາຈານກໍມີຊື່ສຽງໂດ່ງດັງ ເພາະວ່າອາຈານຫຼັກຜູ້ໃຫຍ່ ຄືຂ້ອຍກໍເປັນຜູ້ໜຶ່ງ ເຂົາກໍບໍ່ແມ່ນຊິໄວ້ຫັ້ນ ບໍ່ແມ່ນວ່າແນວນັ້ນ ແຕ່ວ່າຂ້ອຍສາມາດເວົ້າໄດ້ ເພາະວ່າຂ້ອຍກໍເປັນອາຈານຜູ້ຫຼັກຜູ້ໃຫຍ່ ຊື່ສຽງໂດ່ງດັງ ບໍ່ແມ່ນຂ້ອຍຊິໄປໃຫ້ເຮັດເສຍຫາຍ ບໍ່ແມ່ນໃດ. ໂດຍ ຕົວໃດສິ່ງທີ່ບໍ່ຄັກແລ້ວເວົ້າມາໂລດ. ເຮົາກໍຄຸຍກັນ ມັນຈະໄດ້ເຂົ້າໃຈກັນເນາະ. ແມ່ນໆ ບໍ່ແມ່ນວ່າເຮົາ ບໍ່ເຂົ້າໃຈກັນເນາະ. ບໍ່ແມ່ນວ່າເຮົາຊິເຫັນກັນເທື່ອໜຶ່ງເທື່ອດຽວ ວ່າແນວໃດ. ຍົກຕົວຢ່າງຄືອາຈານຂັບລົດໄປລົດເພ ປະສົບເຫັນຊຸມເຈົ້າ ອ້າວ ຊ່ອຍແດ່ ວ່າຊຸມເຈົ້າຄືກັນແຫຼະ ເທື່ອເຫັນອາຈານຫັ້ນນະ. ມັນສິ່ງທີ່ດີ ຄົນເຮົາສ້າງຄຸນງາມຄວາມດີໄວ້ ຕ່າງຄົນກັນແຫຼະເນາະ ຊ່ອຍກັນ ແມ່ນ ບໍ່ໄດ້ຊ່ອຍກັນເນາະ. ຄືຕົວໃດມັນບໍ່ຄັກ ອາຈານວ່າມີບັນຫາຫຍັງເຮົາເວົ້າກັນ ເພາະວ່າເຮົາມັນແມ່ນວ່າຊິເຮັດດ້ວຍຄວາມຈິງໃຈ ແລະເຮົາສ້າງບຸນ ເຮົາກໍຢາກໄດ້ບຸນ ຄືອາຈານເວົ້າແຫຼະ ສ້າງບຸນສ້າງ ເບິ່ງອາຈານທ່ຽວມານີ້ກໍຈົນບໍ່ໄດ້ເມືອ ມາເຮັດລ້ຽງຊາວບ້ານ. ເມືອເລີຍບໍ່? ກໍຖາມອັນນີ້ ກໍໝົດຊາວບ້ານມາເຮັດ. ແຕ່ສົມມຸດວ່າທາງ ເຮົາສ້າງຄຸນງາມ ທີມງານອາຈານເພິ່ນບໍ່ນັ້ນກໍຖືວ່າໃຫ້ ອາຈານຮັບກໍໃຫ້ເຂົາເຮັດຄືເກົ່າຫັ້ນນະ ບໍ່ແມ່ນວ່າອາຈານເຮັດເອງ. ໂອ້ຍ ຄືທາງເນາະ ອ້າຍຮັບກໍທາງອາຈານກໍມາເບິ່ງນຳຄືເກົ່າ. ແມ່ນ ເບິ່ງຄືເກົ່າ. ອັນນັ້ນ ຕົວນີ້ບໍ່ໄດ້ເດີ ເຮົາກໍບອກຜູ້ທີ່ວ່າເພິ່ນນັ້ນກໍປ່ຽນໃຫ້ຫັ້ນນະ. ແມ່ນໆ. ແຄ່ວ່າປ່ຽນທີມງານສ້າງຊື່ໆ. ແມ່ນ. ເຮົາກໍອຸ່ນໃຈແຫຼະ ບາດນີ້ ທີນີ້ກໍກັງວົນໃຈຢູ່ໄດ໋ພີ່ນ້ອງ ເຮົາຊິເວົ້າຈັ່ງໃດ. ຜູ້ນີ້ເຮັດກໍຄືກັນກັບຊາວບ້ານ ອາຈານເປັນຜູ້ຄຸມຄືເກົ່າ. ຍົກຕົວຢ່າງຄືໂຮງຮຽນຂອງເຮົາ ເອົາເພິ່ນນີ້ມາເປັນຫຼັກຄືກັນແນ່. ອາຈານນະມີແຕ່ເອີ້ນສະພານບຸນຫາທຶນຫາຮອນມາໃຫ້ເຮັດຊື່ໆ. ແມ່ນແລ້ວ ແລ້ວກໍແນະນຳແນວທາງອັນນີ້ເນາະ. ແມ່ນ ເພາະວ່າບ້ານເກີດເມືອງນອນອາຈານແຫຼະ ອາຈານບໍ່ລືມເລີຍ ຄິດຮຽນສ້າງສາມຫຍັງ ເຮົາໄປ ເຮົາໄປຮຽນໄດ້ເລີຍ ຄົ້ນຄວ້າມາສ້າງບ້ານເອງ. ໂດຍ ໂດຍ. ຄວາມໝາຍຫັ້ນນະ ອັນນັ້ນຊັ້ນນະ. ໂດຍ. ເຂົ້າໃຈແນວນັ້ນ. ຄືອັນນີ້ກໍອາຈານມາແນະນຳ ອາຈານກໍມາ ຄືເຄື່ອງກິນເຄື່ອງຢາກກໍຖາມລາວ ຂ້ອຍກໍມາຍື່ນມາຫຍັງໃຫ້ ມີຫຍັງກໍຖາມເພິ່ນ ຂ້ອຍກໍບໍ່ໄດ້ປະ ແລ້ວພາກັນເລີຍ ບໍ່ໄດ້ຕົວເດີມບໍ່ ກໍເລີຍມາພາກັນ ມາ ຂ້ອຍກໍຍັງໃຫ້ເຮັດດີ ເຊັກເບິ່ງໄມ້ພີ່ນ້ອງເນາະ ເຫັນວ່າມັນ ແມ່ນ ບາດເຮົາເຮັດແລ້ວ ຊຶ່ງວ່າຊິວ່າ ນັ້ນນີ້ບໍ່ພໍຊີ້ນະ. ບໍ່ພໍເລັກໆນ້ອຍໆ ເພາະວ່າເຮົາເຮັດໄມ້ນີ້ ເຮັດຈຳນວນທີ່ອາຈານຂຽນລາຍການນັ້ນ ຈຳນວນນັ້ນ ຖ້າວ່າມັນບໍ່ເປະ ຫຼືວ່າມັນເຫຼືອຫຼາຍ ຫຼືວ່າມັນຈັກໜ້ອຍ ອາຈານກໍຕື່ມໃຫ້ນະ. ຄືບໍ່ແມ່ນວ່າເຮົາເວົ້າຕົກລົງກັນວ່າ ໃຫ້ພໍໄດ໋ ເຮົາໄລ່ຈຳນວນເດ້ ອາຈານໄລ່ວ່າເທົ່ານັ້ນໂຕ ເທົ່ານີ້ໂຕເດ້ ລາຄາເທົ່ານັ້ນເທົ່ານັ້ນເດ້. ຖ້າວ່າມັນ ອັນນີ້ເປັນແມັດແມ່ນບໍ່? ແມ່ນ. ຖ້າວ່າມັນບໍ່ພໍຈັກໜ້ອຍ ເຮົາກໍຕື່ມໃຫ້ໄດ້ ຢາກບໍ່ຢາກເອົາ. ຖ້າວ່າບໍ່ມີເນາະ ໝົດຊາວບ້ານນີ້ກໍບໍ່ມີ ຂ້ອຍຍັງຢາກພາເຮັດໝົດຊາວບ້ານ ຂ້ອຍຍັງຊິປຸກລະດົມເຮັດໃຫ້ເພິ່ນຢູ່ນະ ແຕ່ວ່າອາຈານຄາໂຮງຮຽນ. ເຮົາກໍຍັງຄາວຽກຕົວນັ້ນຢູ່ເນາະ. ແມ່ນ. ອັນນີ້ຄືສອງຫຼັງແຫຼະນີ້ເຮັດຄຸ້ມ ບັດນີ້ທາງ FC ເພິ່ນມາແຕ່ພຸ້ນກໍດິນບລັອກ ຊີມັງນີ້ມາໃຫ້. ວານນີ້ກໍບ່າວອຳທີມງານນະ ເພິ່ນກໍມາມອບສັງກະສີ 40 ແຜ່ນຫັ້ນນະ. ອາຈານ ເປັນ ບ່າວອຳນີ້ເພິ່ນຢູ່ໃສເກາະອາຈານ? ຄົນໃນນີ້ແຫຼະ ເຂົາ ເພິ່ນກໍ ຢູທູບເບີຄືກັນບໍ່? ເປັນທັງເຟສ ທັງເຟສ ດັງທັງເຟສ ດັງທັງເຟສ ດັງທັງຕິກຕັອກ. ແມ່ນ ຢູ່ບ້ານຫຍັງ ເມືອງປາຫວາຍບໍ່? ເມືອງປາຫວາຍ ແຕ່ວ່າ ເມືອງປາຫວາຍ ກະດຶງດູດມາ ພໍ່ແມ່ເພິ່ນ ພໍ່ແມ່ເພິ່ນກໍບ້ານໂພນມ່ວງ ແມ່ນ ບ້ານໂພນມ່ວງ ພໍ່ແມ່ເພິ່ນ ອາຈານກໍດຶງດູດມານະ ເຮັດນັ້ນເຮັດນີ້ ຄືຊິກ່ອນ ເຫັນຢູ່ ເຫັນຢູ່ ເຫັນອາຈານ ພາກັນນັ້ນແຫຼະ ກະນີ້ແຫຼະ ເຮົາກໍໄດ້ໂອ້ລົມກັນແລ້ວ ກະເຮົາເຂົ້າໃຈກັນ ມີແຕ່ກະ ມີແຕ່ເຮົາຄຸຍກັນ ພີ່ນ້ອງເອີຍເນາະ ປຶກສາ ເຫັນບໍ່ອາຈານ ເຊັກວ່າ ມີຫຍັງລະເຂົ້າມາຫາອາຈານໂລດ ມີຫຍັງເຮົາຄຸຍກັນ ຄືພີ່ຄືນ້ອງເຮົານີ້ ເຮົາເຂົ້າໃຈ ຄືອາຈານນີ້ເຂົ້າໃຈທາງດ້ານນີ້ນະ ແຕ່ຄົນອື່ນເຂົາຈະບໍ່ເຂົ້າໃຈ ເຮົາຮ່ຳຮຽນ ເຮົາສຶກສາມັນ ມັນບໍ່ແມ່ນງ່າຍເນາະ ນີ້ເທົ່າໃດອາຈານໄປສ້າງສາ ບໍ່ແມ່ນງ່າຍນະ ແຈ້ງເນາະວ່າ 13 ລ້ານ 13,790,000 ພັນ ເພາະວ່າເພິ່ນໄລ່ ເຂົາສ້າງ ເຂົາໄລ່ຕາມອັນບໍລິມາດຂອງເຂົາ ເຂົາວ່າ ເອົ້າ ສົມມຸດວ່າມັນຕົກບໍລິມາດມັນເທົ່າໃດນະ ເຂົາວ່າໄລ່ເປັນບໍລິມາດ ແລ້ວເຂົາກໍໄລ່ຕາມບໍລິມາດເຂົາຫັ້ນ ມັນລະອອກໄປເທົ່ານັ້ນ. ເພາະວ່າທີ່ເຮົາເຄີຍເຮັດຜ່ານມານີ້ ຄື ແມ່ນ ເຮົາຈະເວົ້າແບບ ສົມມຸດວ່າ ແມ່ນ ເວົ້າເລື່ອງກວ້າງໆຂອງເຮືອນ ແມ່ນ ໂດຍ ໂຕນີ້ໂຕນີ້ແຫຼະ ເຂົາເຈົ້າຊິເວົ້າລາຄາອອກມາປຸບ ຕີລາຄາອອກມາເນາະ ຕີລາຄາອອກມາເລີຍ. ຄືລູກສິດຂ້ອຍນີ້ເນາະ ເຂົາພັດເປັນຊ່າງຂອງກ່ຽວແກ່ກັບພວກຈອດ ພວກຫຍັງ ພວກ ອັນນ່າ ໂຄງຮ່າງໃຫຍ່ໆ ແລ້ວເວົ້າເລື່ອງ ອັນນ່າ ການດິນບລັອກ ດິນບລັອກມັນຫຍັງ ເຂົາພວກອັນນີ້ນະ ອັນນັ້ນເພິ່ນ ແລ້ວເຂົາໄລ່ໂຕນັ້ນເນາະ ບໍ່ເລື່ອງງານແບບຊ່າງໃຫຍ່ແລ້ວອະໄລ ແມ່ນ ແຕ່ພວກເຮືອນກໍ່ຊັ້ນນະເນາະ ເຮືອນກໍ່ ເຮືອນດິນ ເຮືອນຫຍັງກໍຄືກັນ ເຮືອນໄມ້ນະ ເຂົາ ບັດນີ້ກໍເລີຍວ່າ ເຮົາມາຄຸຍກັນ ໃຫ້ເຂົ້າໃຈກັນວ່າຕ້ອງເຮັດສ່ຳນີ້ສ່ຳນີ້ຊີ້ນະ. ແມ່ນ ຄືເຮືອນເສົາແມ່ແດງ ອາຈານກໍມີລູກສິດຕັດໄວ້ນັ້ນນະ ອາຈານກໍເອົາມາໃຫ້ ໂຕນັ້ນເປັນຜິວພໍງາມ ໂຕນີ້ກໍໃຫ້ເຊາະ ນີ້ເຊາະອອກ ເຊາະກາບອອກມາ ງາມນະ ນີ້ນະ ເບິ່ງໃນຮ້ານອາຈານຫັ້ນ ໄມ້ງ່າ ໄມ້ຄະລໍຄະແລກັນ ປອກອອກກະປູດກະປີດ ຟາດສີໃສ່ໜ້ອຍນີ້ງາມ ແຕ່ກີ້ເຂົາກໍບໍ່ຢາກໄດ້ ອາຈານໄປເຮັດກໍງາມ ໂອ້ຍ ມັນງາມເລີຍເນາະ ງາມແຫຼະ ເຮົາເຮັດງາມ ມັນຂຶ້ນກັບເຮົາພີ້ ມັນເຮັດງາມຫັ້ນນະ ແຕ່ວ່າໄມ້ເຮົາໄປຖິ້ມຄະລໍນະ ມັນບໍ່ງາມ ວ່າແນວນັ້ນຊະ ບັດເຮັດແລ້ວມັນກໍຄັກ ເຮັດແລ້ວຊິງາມເນາະ ແມ່ນ ເອົາ ກະ ເປັນແນວນັ້ນ ແນວນັ້ນແຫຼະ ເຂົ້າໃຈ ເຂົ້າໃຈກັນແລ້ວອາຈານເອີຍ ບາດນີ້ກໍໄດ້ ຂອບໃຈຫຼາຍໆ ແມ່ນໆ ຄືເພິ່ນເຮັດກະ ກໍຄົນໃນບ້ານກະທີມງານອາຈານນັ້ນແຫຼະ ອາຈານເປັນຜູ້ຄວບຄຸມຄືເກົ່າຫັ້ນແຫຼະ ເປັນແນວນັ້ນນະ ແຕ່ວ່າຈຸນັ້ນເພິ່ນສ້າງໃຫຍ່ ເພາະວ່າກໍເຄີຍມີຢູ່ ເພາະວ່າກໍເຄີຍມີເຄສທີ່ແບບວ່າເຮົາໄປເຮັດຢູ່ບ້ານນີ້ ແລ້ວເຮົາກໍສັ່ງໄມ້ຄົນເລື່ອຍມາໃຫ້ນະ ເຮົາກໍເຄີຍຄືກັນ ເຮົາກໍໄລ່ໆ ໄລ່ໆ ແລ້ວກໍເພິ່ນກໍມີຄືກັນ ພີ່ນ້ອງເນາະ ຫຼາຍເຄສຢູ່ທີ່ເຮົາມາເຮັດນັ້ນນະ ກໍເຮືອນກໍຄືວ່າກໍ ສ່ວນຫຼາຍເຮົາແບບບໍ່ໄດ້ເອົາໄປຊີ້ ບາງບ້ານກໍແບບເຮົາໄປສັ່ງໄມ້ຢູ່ໂຮງເລື່ອຍມາເຮັດໂລດຊີ້ນະ. ອັນນີ້ເພິ່ນຫາກໍລົງມາແຕ່ມຸງອັນນັ້ນແຫຼະ ກໍໝົດມື້ນີ້ ສອງສາມມື້ເລີຍ ມື້ອື່ນນີ້ກໍຊິລົງອີກ ເຮັດອີກ ກໍເພິ່ນໃສ່ເພິ່ນນີ້ແຫຼະ ເນາະ ແມ່ນ ກໍເຮັດນຳກັນ ຂ້ອຍກໍຫາກໍລົງ ເພິ່ນກໍລົງມາກ່ອນ ແຕ່ວ່າບໍ່ດົນ ເຫັນບໍ່ອາຈານລົງ ບໍ່ໄດ້ຢູ່ຫັ້ນນະ ຈົນບໍ່ໄດ້ເມືອສະຫວັນຫຍັງນະ ເພາະວ່າເຮົາກໍເປັນຫ່ວງຢາກໃຫ້ໄດ້ ເພາະວ່າການພັດທະນາຂຶ້ນມັນຕ່າງ ແມ່ນ ວ່າຄື ເອົາ ຖືວ່າສະຫຼຸບແລ້ວນີ້ຄືຕົກລົງກັນ ແມ່ນ ແບບນີ້ແມ່ນບໍ່ອາຈານ? ເຈົ້າ ເຈົ້າ ຄືໃຫ້ເພິ່ນເຮັດເລີຍບໍ່? ແມ່ນໆ ກໍຄືກັນແຫຼະ ທີມງານດຽວ ເພິ່ນເຮັດກໍໄດ້ ແຕ່ວ່າອາຈານຊິຄຸມແຕ່ໂຕນັ້ນ ເພິ່ນຊິຄຸມເຮັດໂຕນີ້ນະ ແຕ່ວ່າອາຈານກໍມາຈອບເບິ່ງຢູ່ ບໍ່ວ່າຈັ່ງໃດແລ້ວວ່າເນາະ ກໍອາຈານເພິ່ນບອກເອງເນາະ ບໍ່ເປັນຫຍັງ ແລ້ວຄັນເຮົາຊິເວົ້າວ່າ ໂອ້ ໃຫ້ທາງອ້າຍເພິ່ນເຮັດເລີຍ ໂດຍທີ່ວ່າບໍ່ໄດ້ມາຖາມອາຈານນີ້ກໍບໍ່ຄັກ ເຮົາກໍເຮົາຊິໄປເຮັດ ກ້ຳກຶ່ງຢູ່ ຄືວ່າ ບໍ່ໄດ້ ບໍ່ໄດ້ ບໍ່ຄັກແລ້ວ ເພິ່ນກໍເວົ້າ ບໍ່ໄດ້ ກໍມັນແບບວ່າຄືຂວາງໜ້າຂວາງຕາພວກນັ້ນນະ ກໍບໍ່ແມ່ນດອກ ຄວາມໝາຍກໍຄືວ່າ ອັນ ເຮົາໄດ້ຄຸຍກັບຜູ້ໜຶ່ງເດ້ ເຮົາຕ້ອງມີຫຍັງເຮົາກໍຕ້ອງມາເວົ້າກັນກ່ອນ ແມ່ນ ຖ້າຜູ້ ຕ້ອງໄດ້ໂອ້ລົມກັນກ່ອນເນາະ ໂອເຄແລ້ວ ເຈົ້າໃຫ້ເພິ່ນເຮັດກໍໄດ້ ກໍບໍ່ເປັນຫຍັງ ເຮົາກໍຊິໄດ້ສະບາຍໃຈເດ້ ອັນນີ້ມັນຍັງຄິດຢູ່ເດ້ນີ້ ໂອ້ ຍັງສະບາຍໃຈທັງສອງກັບສອງຝ່າຍເດ້ ອັນນັ້ນ ແຕ່ວ່າເຮົາກໍຢາກເບິ່ງນຳກັນຄືເກົ່າແຫຼະ ກໍບໍ່ວ່າລາວວ່າ ກໍອາຈານກໍມາເບິ່ງນຳເນາະ ອັນໃດທີ່ວ່າມັນບໍ່ນັ້ນກໍ ກັບ ນຳກັນນັ້ນແຫຼະ ບັດບໍ່ໄດ້ເຮັດກັນເນາະ ເບິ່ງ ຄືເກົ່າຫັ້ນແຫຼະເນາະ ເບິ່ງໃຫ້ທາງນີ້ກໍໄດ້ ຊ່ວຍກັນນັ້ນແຫຼະ ອັນໃດມັນບໍ່ຈົບບໍ່ງາມກໍແນະນຳກັນເນາະ ຄືວ່າໄດ້ເຮົາກໍ ເຮົາຊ່ອຍລາວເນາະ ເຮົາກໍຢາກເຮັດ ຄັນໄດ້ເຮັດແລ້ວກໍຢາກໃຫ້ມັນຄັກມັນທົນມັນດີແດ່ເນາະ ເຮົາບໍ່ແມ່ນຊິວ່າເຮັດແບບວ່າ ທົນດອກ ທົນ ມັນກໍທົນແຫຼະ ເພາະວ່າມູນຄ່າໄມ້ນີ້ກໍຖືວ່າເຕີບໜຶ່ງເດ້ພີ່ນ້ອງ ເປັນ ໂອ້ຍ ຄັນຊິວ່າກໍໝື່ນບໍ່ໄດ້ ເປັນໝື່ນບໍ່ໄດ້ ແມ່ນ 6 ລ້ານ 7 ລ້ານເນາະ ມູນຄ່າໄມ້ນີ້ 7 ລ້ານ 8 ລ້ານ 8 ລ້ານ ລ້ານທັງເສົາ ແມ່ນ ສົມທົບກັນນັ້ນແຫຼະ ນີ້ກໍຜູ້ເລັກຜູ້ນ້ອຍໄປ ແມ່ນ ໂດຍ ເອົາ ຂອບໃຈຫຼາຍໆເດີອາຈານເດີເນາະ ຂອບໃຈຫຼາຍໆ ຂອບໃຈ ຂອບໃຈ ໂດຍ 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 ມີແຕ່ເຮົາຊິຫາມື້ເນາະ ມື້ໃດ ມື້ໃດ ອາຈານລອງເບິ່ງ ເບິ່ງດູມື້ໃດ ອັນຄື ມື້ຈົບມື້ງາມເນາະ ກໍດີໝົດແລ້ວແຫຼະ ເລື່ອງມື້ນີ້ເດີ ອາຈານຊິເວົ້າໃນນີ້ເນາະ ທາງສາສະໜາພຸດ ແລະ ທາງສາສະໜາພາມ ພາມໃນມື້ນັ້ນ ມື້ນີ້ ມື້ນີ້ ມື້ນັ້ນໄດ໋ ແຕ່ວ່າຄືອາຈານນີ້ຖືສາສະໜາພຸດ ໂດຍ ມື້ໃດເຮັດເຮືອນໄດ້ ໂດຍ ມື້ໃດມີເງິນເຮັດເຮືອນໄດ້ ໂອ້ຍ ຖືກຕ້ອງ ຖືກຕ້ອງ ບໍ່ມີເງິນເຮັດເຮືອນບໍ່ໄດ້ ໄດ້ ແມ່ນ ແຕ່ສະໄໝອີ່ພໍ່ອີ່ແມ່ແຕ່ກີ້ ຫາໄມ້ນັ້ນຈົນຫົກມື້ເຈັດມື້ຍັງບໍ່ໄດ້ ໂດຍ ເປັນເດືອນ ເປັນເດືອນ ຄຸມື້ນີ້ໄດ້ ຫາໂຄໄມ້ເນາະ ນີ້ຖາມຄືແຕ່ກີ້ໄມ້ ຫາແຕ່ໄມ້ດີໆ ເວົ້າງ່າຍໆ ຢ່າງປະເພດວ່າຊິເຮັດເຮືອນເຮັດຊານເນາະ ເສົາທີ່ເຮົາຕັດມາ ຂໍອະນຸຍາດນຳມັນນະ ມັນຕົດ ມັນຍັງເຮັດ ນັ້ນກໍບໍ່ໄດ້ ບໍ່ເອົາອີກ ມັນລົ້ມແລ້ວມັນເຕະໄປ ບໍ່ຂໍອະນຸຍາດ ມັນລົ້ມແລ້ວມັນເຕະໄປກໍບໍ່ໄດ້ ຫຼັງຈາກວ່າລົ້ມໄປປຶບ ທຳມະດາ ມັນເຕະຄືນ ປາກໄມ້ນີ້ເນາະ ປາກໄມ້ມັນຕ້ອງລົງແບບງາມໆ ຖ້າວ່າມັນເປັນກະເດດກະດັນໄປອີກເນາະ ມັນກະໂດດ ແລ້ວເວລາເຮົາ ເຮົາຕັດມັນລົ້ມມັນດອງ ອັນນັ້ນກໍບໍ່ໄດ້ອີກ ບໍ່ເອົາອີກ ແຕ່ກີ້ ປັດຈຸບັນນີ້ເດ້ ປັດຈຸບັນນີ້ມັນ ເອົາເບິດ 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 ຄິດວ່າມັກໃນຕາແມ່ນເອົາ ຕິດແຕ່ມັນໜ້ອຍໂພດບັດນີ້ເນາະ ມັນໂດດດົງໄປແລ້ວບໍ່ໄດ້ເນາະ ບໍ່ໄດ້ແຕ່ກີ້ ເປັນໄມ້ຂີ້ຮ້າຍ ມັນໂດດກັບຄືນເດ້ ເອົາບັກ ເອົາໄປໜ້າເດ້ ບໍ່ເປັນຫຍັງ ກໍຊິໂດດກັບຄືນໃນນີ້ ມັນມີໄມ້ຄ້ຳນັ້ນນະ ມັນໂຍໂຍມາ ມັນດັນຂຶ້ນ ໂຍເຂົາ ບໍ່ເອົາອີກ ເຂົາວ່າມັນເຕະມັນດອງ ບໍ່ເອົາອີກ ແຕ່ກີ້ ເຈົ້າແພ້ຈອມວ່າຊັ້ນເນາະ ອັນນີ້ບໍ່ຢ້ານ ທຳມະດາເດ້ ໂຕໃດເຮືອນທີ່ເກັ່ງໆ ໂຕໃດທີ່ເຂັດຂວາງ ມາຫາອາຈານ ອາຈານຊິໄປສູດອອກ ບໍ່ຢ້ານ ເຂດເມືອງໄຊພູທອງ ເຂດໃດອາຈານກໍໄປສູດ ຢູ່ໃສກໍຢູ່ຮອດທ່າແຂກ ອາຈານກໍ ເບິດເລີຍ ແຕກລູກ ໄປສູດເອົາ ຍ່າງຫຍັງ ແຕ່ໄປຢູ່ໄວ້ເນາະ ຕົວເຮົາ ເຮົາບໍ່ຈັກເລີຍເນາະ ມັນ ຄືສູດທອດນີ້ ອາຈານຜູ້ໃຫຍ່ໆ ເພິ່ນພາເຮັດເນາະ ແຕ່ສະໄໝອາຈານ ສູດທອດກໍໃຊ້ອາຈານໃຫຍ່ໆ ເພິ່ນພາສູດທອດ ອາຈານກໍນຳໃຊ້ໂຕນັ້ນແຫຼະ ນັ້ນເຮືອນອາຈານ ອາຈານຍັງສູດທອດ ເຮັດສູດທອດ ຍ້າຍນ້ອງທໍລະນີອອກ ດີບໍ່ດີບໍ່ຈັກ ມັນ ເຮົາບໍ່ມີດິນ ຊົ່ວດິນເຈົ້ານີ້ ເຈົ້າຊິໄປຢູ່ນຳໝູ່ມັນບໍ່ໄດ້ ເຈົ້າກໍຕ້ອງຈຳເປັນ ຂວາງຫຼືບໍ່ຂວາງກໍບໍ່ຈັກ ແຕ່ເຮົາຕ້ອງສູດທອດອອກ ໃສ່ ຍ້າຍເພິ່ນອອກເນາະ ແມ່ນ ວ່າຊັ້ນຊະ ສູດທອດອອກ ໂດຍ ກໍດີ ມັນເປັນອັນນັ້ນ ເອົາ ຕອນນັ້ນແຫຼະ ໂດຍ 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 ມີແຮງແດ່ ໄດ້ຍິນອາຈານເພິ່ນເວົ້າແນວນີ້ເນາະ ໂອເຄແຫຼະ ພີ່ນ້ອງເອີຍ ໄດ້ມາໂອ້ລົມກັບອາຈານເພິ່ນແລ້ວມື້ນີ້ກໍໄດ້ເນາະ ມີຫຍັງເຮົາກໍຈັ່ງຕິດຕາມໃນຕໍ່ໄປເດີພີ່ນ້ອງເດີ ແຕ່ວ່າເລື່ອງຄ່າສ້າງນະ ຄືວ່າແສນແຈ້ງແຫຼະ ມີແລ້ວຄ່າສ້າງເນາະ ຄ່າສ້າງກໍມີແລ້ວຮຽບຮ້ອຍພີ່ນ້ອງເອີຍ ມີແຕ່ເຮົາຫາມື້ແລ້ວກໍຍົກຂຶ້ນ ຍົກຂຶ້ນແລ້ວກໍບາດນີ້ກໍເລື່ອງເປັນອັນດັບແລກກໍຍັງບໍ່ທັນຄົບເລີຍ ແຕ່ວ່າເຮົາຊິຍົກຂຶ້ນເປັນໂຄງກ່ອນ ກ່ອນ ແລ້ວເປັນຮູບເປັນຮ່າງກ່ອນເນາະ ແຈ້ງເພີ່ມເຕີມອີກບັດນີ້ ໂດຍ ຕິດຕາມໄປ ໂດຍ ໂດຍ ເປັນຂັ້ນຕອນໄປ ພີ່ນ້ອງເອີຍ ແມ່ນ ເອົາ ຈັ່ງໃດກໍຂອບຄຸນຫຼາຍໆ ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມຮັບຟັງ ພີ່ນ້ອງ ແລ້ວກໍທັງຜູ້ຫຼັກຜູ້ໃຫຍ່ເບິດທຸກຜູ້ທຸກຄົນເດີເນາະ ທີ່ວ່າໃຫ້ການຊ່ວຍເຫຼືອເຂົ້າມາ ທາງອັນແມ່ຕູ້ຄູນເນາະ ໂດຍ ໃຫ້ທາງແມ່ຕູ້ເພິ່ນໄດ້ຢູ່ໄດ້ເຊົາ ພີ່ນ້ອງເອີຍ ໂດຍ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ກະດຽວຫຍັງກະ ຈັ່ງວ່າກັນ ໄປແລ້ວພີ່ນ້ອງເອີຍເນາະ ໂດຍ ວ່າຈິດນະ ຂອບໃຈຫຼາຍໆເດີ ພີ່ນ້ອງເອີຍເນາະ ມີແຕ່ວ່າລໍຕິດຕາມນຳກັນພີ່ນ້ອງເນາະ ຕອນນີ້ກະທາງອາຈານເນາະ ເພິ່ນກະໄດ້ມາໂອ້ລົມເນາະ ຖືວ່າທາງອ້າຍເພິ່ນກະຊິໄດ້ເຮັດພີ່ນ້ອງເອີຍເນາະ ພໍດີວ່າຊິເປັນອ້າຍຜູ້ນີ້ຜູ້ເຮັດ ກະທາງອາຈານເພິ່ນກະມາເບິ່ງຄືເກົ່າ ແລ້ວກະທາງທີມງານທາງນັ້ນກະຊິເຮັດທາງນັ້ນ ໂຮງຮຽນພີ່ນ້ອງເນາະ ແລ້ວທາງອ້າຍຜູ້ນີ້ກະຊິເຮັດທາງນີ້ພີ່ນ້ອງເນາະ ເພື່ອກະຊິໄດ້ໄວຂຶ້ນພີ່ນ້ອງເອີຍເນາະ ເອົາ ມີແຕ່ວ່າລໍເນາະພີ່ນ້ອງເນາະ ລໍຕິດຕາມນຳກັນວ່າທາງຊິໄດ້ຍົກມື້ໃດພີ່ນ້ອງເນາະ ຕ້ອງເອົາຊ່ອງທາງຕິດຕໍ່ທາງອ້າຍເພິ່ນໄວ້ ແລ້ວກະໂທ ແລ້ວກະປະສານງານກັນພີ່ນ້ອງເນາະ ວ່າຊິດຳເນີນການເນາະ ເຮັດເຮືອນໃຫ້ທາງແມ່ຕູ້ຄູນພີ່ນ້ອງເອີຍເນາະ ກະດີອົກດີໃຈນຳທີ່ວ່າໄດ້ລາຄາທີ່ເໝາະສົມເນາະພີ່ນ້ອງເອີຍເນາະ ກະຖືວ່າຫຼຸດລົງມາອີກເນາະ ລ້ານໜຶ່ງພີ່ນ້ອງເອີຍເນາະ ກະໄດ້ຢູ່ 4 ລ້ານເນາະ ຄືເຮົານີ້ຂໍ ຕອນນັ້ນນະ ເຮົາເວົ້ານະ 3 ລ້ານເນາະພີ່ນ້ອງເນາະ 3 ລ້ານປາຍໆ ເນາະ ທາງອ້າຍເພິ່ນວ່າ ເອົາ ຈັ່ງໃດກໍຂໍນຳເນາະ ທາງທີມງານເນາະ ວ່າຊັ້ນເນາະ ຈັກ 4 ລ້ານຊະ ຈັ່ງໃດເນາະ ກະແຕ່ເທົ່າແລ້ວເທົ່າທົ່ວເບິດ ພີ່ນ້ອງເອີຍເນາະ ກະຖືວ່າສຳເລັດວ່າຊັ້ນ ພີ່ນ້ອງເອີຍເນາະ. ໄປຊະ ລ່ຳລາໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມເນາະ. ເອົາ ສຳບາຍດີ ພີ່ນ້ອງເດີ.